ພິເສກ ໃນກອງທີລາພິເສກມີດັ່ງນີ້ ນ້ອມຖວາຍເປັນຫຼາບຄຳ 5 ບາດ ຫຼາບເງິນ 5 ບາດ ໂດຍມີສັດທາດັ່ງນີ້ ໜຶ່ງ ສັດທາຂອງທ່ານ ບົວວັນ ພຸດທະວົງ ທ່ານນາງ ຄຳພອນ ຍ້ອຍແສງຄຳ ສອງ ທ່ານປະລິນຍາເອກ ກອງຄຳ ທ່ານນາງ ລາຍເງິນ ສຸລິຍາ ພ້ອມດ້ວຍຄອບຄົວ ສາມ ພໍ່ບຸນຈັນ ແມ່ປະທຸມມາ ພ້ອມດ້ວຍລູກຫຼານ ນາງ ຈັນດາລາ ວິສຸດທິວົງ ສີ່ ແມ່ສາຍພອນ ປະຖຳມະວົງ ພ້ອມດ້ວຍລູກຫຼານ ຫ້າ ແມ່ກອງແກ້ວ ພ້ອມດ້ວຍລູກຫຼານ ແມ່ບົວສີ ຮຸ່ງວຽງຄຳ ພ້ອມດ້ວຍລູກຫຼານ ແມ່ມະນີວັນ ສາລິນທອນ ພ້ອມດ້ວຍຄອບຄົວ ແມ່ບຸນ ປະດາຈິດ ພ້ອມດ້ວຍລູກຫຼານ ແມ່ຄຳຫິງ ດວງຈຳປາ ພ້ອມດ້ວຍລູກຫຼານ ພໍ່ເພັງສະຫວັນ ທິບພະໄຊ ແມ່ສົມຈິດ ຄູນພອນສະຫວັນ ພ້ອມດ້ວຍລູກຫຼານ ທ່ານສະຫວັນ ທ່ານນາງ ບົວພັນ ລາຊະດີ ພ້ອມດ້ວຍຄອບຄົວ. ອັນນີ້ເຈົ້າພາບສັດທາ ຫຼາບເງິນ ຫຼາບຄຳ 5 ບາດ ຫຼາບເງິນ 5 ບາດ ແລະ ຂໍຈະເລີນພອນສັດທາບໍລິວານເສີມບາລະມີ ຫຼາບເງິນ ແລະ ຕົ້ນເງິນ ດັ່ງນີ້ ແມ່ທອງຄູນ ຫຼາບເງິນ 1 ບາດ ຕົ້ນເງິນ 500,000 ກີບ, ແມ່ລຳພັນ ລັດສະໝີ ຫຼາບເງິນ 1 ບາດ ຕົ້ນ 120,000 ກີບ, ແມ່ສີອຳພອນ ລີດລິນ ຫຼາບເງິນ 1 ບາດ ເງິນ 1 ລ້ານກີບ, ແມ່ບົວວັນ ສຸລະພາ ຫຼາບເງິນ 1 ບາດ ເງິນ 300,000 ກີບ, ແມ່ຄຳວົງ ອ້ວນມະນີວົງ ຫຼາບເງິນ 1 ບາດ ຕົ້ນ 500,000 ກີບ, ນາງນ້ອຍ ຫຼາບເງິນ 1 ບາດ, ນາງແອ ຫຼາບເງິນ 1 ບາດ, ແມ່ແສງທະວີ ສີຊົມພູ ຫຼາບເງິນ 1 ບາດ, ແມ່ພຸດທະສອນ ໄຊຍະແສນ ຫຼາບເງິນ 1 ບາດ, ແມ່ລຳໄພ ລິກປະເສີດ ຫຼາບເງິນ 1 ບາດ ພ້ອມດ້ວຍຕົ້ນເສີມບາລະມີ 1 ລ້ານກີບ, ແມ່ທອງສະຫວັນ ປຸສະວັກ ຫຼາບເງິນ 1 ບາດ, ແມ່ມະນີຈັນ ສິມມາລາວົງ ຫຼາບເງິນ 1 ບາດ, ດັອກເຕີ ສຸກຽດ ປັນຍານຸວົງ ຫຼາບເງິນ 1 ບາດ ຕົ້ນເສີມບາລະມີ 300,000 ກີບ, ນາງມະນີວອນ ພຸດທະວົງ ຫຼາບເງິນ 1 ບາດ ຕົ້ນ 200,000 ກີບ, ແມ່ປັດຊາ ວັນສາວົງຄຳ ຫຼາບເງິນ 1 ບາດ ພ້ອມດ້ວຍຕົ້ນເສີມບາລະມີ 1 ລ້ານກີບ, ນາງວຽງສະຫວັນ ຮຸ່ງບຸນຍງວັງ ຫຼາບເງິນ 1 ບາດ ພ້ອມດ້ວຍຕົ້ນເສີມບາລະມີ 300,000 ກີບ, ປ້າຄຳພົນ ສີສຸລາດ ຫຼາບເງິນ 1 ບາດ, ປ້າສົມພອນ ໄຊຍະຈັກ ຫຼາບເງິນ 1 ບາດ, ນາງແກ່ນລັນ ວິສຸດທິວົງ ຫຼາບເງິນ 1 ບາດ, ນາງຄຳພອນ ຄຳຕົ້ນ ຫຼາບເງິນ 1 ບາດ, ນາງຄຳຄູນ ອາພິລາວົງ ຫຼາບເງິນ 1 ບາດ, ນາງຄຳສອນ ຄຳຕົ້ນ ຫຼາບເງິນ 1 ບາດ, ນາງອາລີ ພິລາວົງ ຫຼາບເງິນ 1 ບາດ, ຄອບຄົວພໍ່ສົມ ພໍ່ພົມ ສີປະເສີດ, ແມ່ປານີ ດວງສີ ຫຼາບເງິນ 1 ບາດ, ຄອບຄົວແມ່ປະທຸມມາ ພົມມະວັນ ຫຼາບເງິນ 1 ບາດ, ຕົ້ນເສີມບາລະມີ 500,000 ກີບ ແລະ ແມ່ອອກລັດດາ ໄຊມົນຕີ ເພິ່ນຖວາຍເສີດ ຄືກະໂຈມໃສ່ຫົວບົດເນາະ. ຂໍຈະເລີນພອນທາງຄະນະເຈົ້າພາບທັງເໝິດ ນ້ອມຖວາຍຫຼາບເງິນຫຼາບຄຳ ພ້ອມດ້ວຍຕົ້ນເສີມບາລະມີແຖມສົມພານ ແກ່ພະເດດພະຄຸນພະອາຈານ ກິດສະໂຍ ສັດຈະວະໂລ. ຂໍໃຫ້ທາງຄະນະເຈົ້າພາບທັງເໝິດ ໄດ້ທຳຈິດທຳໃຈໃຫ້ບໍລິສຸດ ກ່ອນຈະນ້ອມຖວາຍວັດຖຸທານ ນ້ອມຖວາຍເຄນ ແຖມສົມພານ ແຖມນ້ຳມະກອນ ແກ່ພະເດດພະຄຸນພະອາຈານ ກິດສະໂຍ ສັດຈະວະໂລ ຮອງປະທານ ອປສ ເມືອງໄຊທານີ ເຈົ້າອະທິການວັດ ສາມັກຄີທຳ ສະພັງເມິດ ທີ່ໄດ້ມີຄຸນງາມຄວາມດີ ຊີ້ນຳນຳພາໃນການສ້າງສາທາລະນະວັດຖຸ ແກ່ວັດວາພະພຸດທະສາສະໜາ ມີຄວາມຕັ້ງຄົງເລື່ອງດັ່ງທີ່ເຮົາເຫັນປະຈັກຕາ ມື້ວານນີ້ກໍໄດ້ສະເຫຼີມສະຫຼອງເປັນທີ່ຮຽບຮ້ອຍແລ້ວ. ຂໍໃຫ້ເຈົ້າພາບສັດທາ ແລະ ອອກຕົນຍາດໂຍມທັງໝົດທີ່ຮ່ວມ ນະ ສະຖານທີ່ແຫ່ງນີ້ ສຽງສາທຸການອະນຸໂມທະນາຮ່ວມກັບເຈົ້າພາບເດີ. ເອົາເຄນໄປປາກນ້ຳເປັນອັນເບື້ອງຕົ້ນເນາະ. ເອົາ ສາທຸ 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 ອະນຸໂມທາມິ. ຕໍ່ໄປເຄນກອງ. ສາທຸ. ຕໍ່ໄປ ຫຼາບເງິນຫຼາບຄຳ ພ້ອມດ້ວຍຫຼາບເງິນຄະນະສັດທາບໍລິວານເສີມບາລະມີແກ່ພະເດດພະຄຸນພະອາຈານ ວິສະໂຍ ສັດຈະວະໂລ ລວມທັງໝົດ ສາທຸ ສາທຸ ອະນຸໂມທາມິ. ຂໍອະນຸໂມທະນານຳເຈົ້າພາບສັດທາທັງໝົດ 5 ບາດຄຳ ແລະກະ 27 ບາດເງິນ. ຂໍສຽງສາທຸການອະນຸໂມທະນາ. ຕໍ່ໄປຂໍຈະເລີນພອນຄະນະສາຍບຸນເຈົ້າສັດທາ ກອງເທລາພິເສກ ນ້ອມຖວາຍບ້າງປັດໄຈແກ່ຄະນະສົງໝູ່ໃຫຍ່ ໂດຍໄດ້ຮັບຄວາມເມດຕາຈາກພະເດດພະຄຸນພໍ່ແມ່ຄູບາອາຈານຫຼາຍອົງ. ອັນໜຶ່ງ ພະເດດພະຄຸນຍາທ່ານໃຫຍ່ ຄຳວັນ ວໍລະເດດ ຄະນະປະຈຳສູນກາງ ອພສ ຮອງຫົວໜ້າ ຮອງກຳມາທິການສາທາລະນູປະການ, ພະເດດພະຄຸນພະອາຈານປະລິນຍາເອກ ອະທິປະໄຕ ໄມຕີຈິດ ຫົວໜ້າຫ້ອງການສູນກາງ ອພສ, ພະອາຈານໃຫຍ່ ສີທົນ ໄຊຍະວົງສອນ, ພະອາຈານ ບຸນພັນ ພັນທະສາໂລ, ພະອາຈານ ບຸນເຮືອງ ເດດມຸງຄຸນ, ພະອາຈານທອງຄຳ ແກ້ວມາໄລວັນ ຮອງປະທານ ອພສ ເມືອງຈັນທະບູລີ, ພະອາຈານປະລິນຍາເອກ ທ້າວສະເດັດ ເລີດມະນີ ຮອງຫົວໜ້າຫ້ອງການສູນກາງ ອພສ, ພະອາຈານລຳພັນ ບຸນມີໄຊ ປະທານ ອພສ ແຂວງຫົວພັນ, ພະອາຈານບຸນຕັ້ງ ເຮືອງປະທຸມ, ພະອາຈານບຸນເພັງ ສິລິປຸນໂຍ ຮອງປະທານ ອພສ ເມືອງໄຊທານີ ແລະ ພະມະຫາເຖລານຸເຖລະທຸກອົງຢູ່ໃນອາສົມ. ຂໍຈະເລີນພອນເຈົ້າພາບສັດທາຄະນະສາຍບຸນ ໄດ້ນ້ອມຖວາຍບ້າງປັດໄຈ. ໄປ ນິມົນ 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 ໄປຕະເບີດ ນິມົນ ມີຫຼາບເງິນຫຼາບຄຳ ນິມົນ ເພີ່ມເຕີມເຕັມຕໍ່ຖວາຍເສີມບາລະມີເພິ່ນກໍເຊີນໄດ້ເດີ. ແຕ່ວ່າກ່າວຄຳຖວາຍ ກ່າວເບິດແລ້ວ ກ່າວຄຳຖວາຍ. ໃນຂະນະນີ້ການກ່າວຖວາຍລາບ ຈະຕຸປັດໄຈທັງໝົດທັງມວນ ກໍຖືວ່າສຳເລັດຮຽບຮ້ອຍ ກໍເປັນນິຍົມໃນການເທລາພິເສກພະສົງພະອາຈານ ອິດສະໂຍ ສັດຈະວະໂລ ເຈົ້າທິການວັດປ່າສະພັງມຶກ ເມືອງໄຊທານີ ນະຄອນຫຼວງວຽງຈັນ ໃນການສະເຫຼີມສະຫຼອງພັດທະສີມາຫຼັງໃໝ່ແຫ່ງນີ້ ຖືວ່າເປັນບຸນບາລະມີເດີ ອົງໂຍມທີ່ໄດ້ຕິດຕາມກໍດີ ກໍຂໍໃຫ້ໂຊກໃຫ້ໄຊ ຄ້ຳໃຫ້ຄູນ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ພະລານາໄມສົມບູນເດີ ອົງໂຍມ ສຸກກາຍສະບາຍໃຈ ຍືນຍືນເດີ. ໃນການບັດນີ້ ຫຼາບເງິນຫຼາບຄຳກໍເທຖວາຍແລ້ວ ເຈົ້າພາບຖວາຍເງິນບັດນີ້ເພື່ອເປັນກຽດສິລິມົງຄົນ.